ຊື້ເອົາລົດໜຶ່ງ ຊື້ ເອົາໄມ້ ຄືນໄມ້ໃຫຍ່ ໄມ້ໃຫຍ່ນຳເພິ່ນລົດໜຶ່ງ ເພາະວ່າເຮົາມັນບໍ່ມີເຄື່ອງຕັດ ເພາະວ່າຕອນນີ້ກໍແບບຕັດຍັງບໍ່ໄດ້ນະ ເຄື່ອງຈັກ. ໂດຍ. ເພາະວ່າຍາມບຸນບັດນີ້ແບບມີທະຫານຫຍັງ ໄປທາງໃດກັບຜູ້ສາວແນມ ເຈົ້າຫັ້ນໃດ. ໂອ້ຍ ບໍ່ຢາກໂມ້. ໄລ່ອອກນີ້ ນ້ອຍໆ ບໍ່ທັນໝູ່ແນວອອກ ໃຫ້ມັນເຫຼືອປະມານສາມ. ໃຜມີວິທີປູກຜັກດີໆ ກໍແນະນຳນ້ອງທົງແດ່ ພີ່ນ້ອງເອີຍ. ໂຕມັນຕ່ຳກວ່າໝູ່ຢູ່ພື້ນ ໝູ່ຫັ້ນລົກອອກ. ເບິ່ງແດ່ ລາວປູກຫັ້ນລົກອອກຈົນໄດ້ບັກຫຼາຍໆ ມັນໃກ້ເຮືອນໂພດຫັ້ນ. ຍັບມາດັງມານອກພີ້ ມັນໃກ້ເຮືອນນີ້ແຫຼະ ເຮືອນສີດຳ. ໄອ້ທົງຂຸດຈົນຫຼານເຈັບ. ຊ່ວງເຮົາເມືອບ້ານນັ້ນເດ້. ເມືອກັບບ້ານເຂົາເດ້. ເອີຍ ມີຄົນລັກເນາະ. ໃຫ້ມັນໃຫຍ່ໄດ໋ ອີກປະມານຈັກສີ່ຫ້າມື້ຊິມາຈອບເບິ່ງ. ສົມມຸດໄປເຕົາຖ່ານກະ ສີ່ຫ້າມື້ນີ້ລົ້ມຕາຍເບິດຫົວແຮງແລ້ວ. ຮະ? ເອົາໂຕໃຫຍ່ໆ ອັນນີ້ໄອ້ທົງນີ້. ຄັນບໍ່ບົງຫາບໍ່ໄດ້ກິນດອກທົງເອີຍ ຄັນບໍ່ບົງ. ອັນນີ້ພໍດີບົງມາແລ້ວ ມັນງາມມາເລີຍຫະ. ເອີ ລອງເບິ່ງວ່າຊິໄດ້ກິນບໍ່. ລອງເບິ່ງ ໄດ້ກິນແຫຼະ ກໍໄດ້ກິນແລ້ວຈັ່ງປູກ. ສະບາຍດີ ສະບາຍດີປ້າລຸງເນາະ ທີ່ຮັກແພງບ່າວພາມີເດີ ພີ່ນ້ອງເອີຍເນາະ. ພົບພໍ້ກັບບ່າວພາມີອີກແລ້ວ ພີ່ນ້ອງເອີຍ. ເອົາ ພົບພໍ້ກັນມື້ນີ້ ພີ່ນ້ອງເອີຍ. ປາໂທ້ ຫົວຫຍຸ້ງຫົວຫຍອງ ພີ່ນ້ອງເອີຍ ໄງກຸ້ມໆ ຄືເກົ່າເນາະ. ເອົາ ພົບພໍ້ກັນມື້ນີ້ ເຂົ້າມາຫານ້ອງທົງ ພີ່ນ້ອງເອີຍ. ມີແນວມາໃຫ້ນ້ອງທົງເນາະ ມີທາງແມ່ FC ແຫຼະ ພີ່ນ້ອງ ເພິ່ນໄດ້ໃຫ້ບ່າວພາມີເອົາມາໃຫ້ເນາະ. ໂດຍ ດຽວ ອັນນັ້ນຄືຫຍັງ ພີ່ນ້ອງເອີຍ ເຮົາຊິສະເຫຼີຍທ້າຍໆຄລິບເນາະ. ໂດຍ ມາເຂົ້າມາຢ້ຽມມາຢາມເພິ່ນຄືເກົ່າ ພີ່ນ້ອງເອີຍ. ມາເບິ່ງກ່ອນ ເພິ່ນປູກຜັກໄດ້ງາມສ່ຳໃດແຫຼະ ພີ່ນ້ອງເອີຍ. ເຂົ້າມາອັບເດດເບິ່ງກ່ອນເນາະ ເຮືອນຊານເພິ່ນ ຊ່ວງບັນຍາກາດຊ່ວງແລງໆ ພີ່ນ້ອງເອີຍ. ໂດຍ ໄປ ຈັ່ງໃດກະ ກ່ອນໄປຮັບຊົມຄລິບເນາະ ພີ່ນ້ອງເນາະ ກະຝາກເປັນກຳລັງໃຈໃຫ້ບ່າວພາມີແດ່ເດີ ພີ່ນ້ອງເອີຍ. ຖ້າບໍ່ມີວຽກບໍ່ມີງານ ບ່າວພາມີກະບໍ່ເຂົ້າມາດອກເນາະ ພີ່ນ້ອງ. ຕ່າງຄົນກະຕ່າງເຮັດວຽກເຮັດງານ ພີ່ນ້ອງເອີຍ ຕ່າງຫາຢູ່ຫາກິນເນາະ. ແມ່ໆ FC ເພິ່ນມອບວຽກມອບງານໃຫ້ ກະໄດ້ເຂົ້າມາ ພີ່ນ້ອງເອີຍ. ໄປ ຈັ່ງໃດກະເຂົ້າໄປເບິ່ງນຳກັນ ພີ່ນ້ອງເອີຍ. ໄປ ໄປ ພີ່ນ້ອງເອີຍ ເຮົາໄປຫານ້ອງທົງກ່ອນ ບໍ່ໄດ້ໃສ່ຕຸ້ມໃສ່ໂງນບໍ່ເນາະ. ສະບາຍດີເດີ. ສະບາຍດີ. ໂດຍ ໄປໃສເນາະ? ສະບາຍດີນ້ອງທົງ. ສະບາຍດີ. ໂດຍ ປ້າ ເຮັດຫຍັງກິນເນາະ ກະລຸກກົວໆຢູ່ອັນນີ້ຫະ. ກຳລັງໜຶ້ງເຂົ້າ. ໜຶ້ງເຂົ້າ. ແມ່ນ. ໂອ້ ໄດ້ເຮັດຫຍັງກິນມື້ນີ້? ກໍຍັງບໍ່ຮູ້. ຍັງບໍ່ຮູ້. ແມ່ນ. ໂອ້ໂທ້ ໂອ້ ທາງນ້ອງລິນ ສະບາຍດີເດີລິນເດີ. ໂດຍ ໜຶ້ງເຂົ້າໜຶ້ງນ້ຳເນາະ. ໂທ້ ຢູ່ກັນສາມພີ່ນ້ອງ ພີ່ນ້ອງເອີຍ. ໄດ້ບໍ່ໄປໃສ່ຕຸ່ມອາທົງ? ໄດ້ ໄດ້ຢູ່. ໄດ້ພໍກິນບໍ່? ແມ່ນ. ໂອ້ ເທົ່າໃດຊື້ອັນຕຸ່ມທີ່ວ່າໃສ່ຫະ? ອັນແສນໜຶ່ງພຸ້ນນະ ອັນນ້ອຍ. ອັນລະແສນ. ແມ່ນ. ໂອ້ ຢາກໄດ້ອັນໃຫຍ່ໆ ກໍມັນບໍ່ອັນນັ້ນເດ້ ມັນບໍ່ມີ. ບໍ່ມີ. ແມ່ນ. ເພິ່ນບໍ່ໄດ້ຂາຍບໍ່? ເບິດແລ້ວບໍ່ ຫຼືວ່າຈັ່ງໃດ? ເພິ່ນວ່າມັນບໍ່ມີ. ບໍ່ມີເນາະ ຊຸດນີ້ຍັງບໍ່ໄດ້ເອົາມາຂາຍ. ເທົ່າໃດຫະ ໂຕໃຫຍ່ຫະ? ໂຕໃຫຍ່ນະຍັງບໍ່ຮູ້ ແຕ່ວ່າຂອງເພິ່ນນະບໍ່ໄດ້ເອົາມາຂາຍ. ໂຕນີ້ອັນລະແສນເນາະ. ແມ່ນ ມັນມີແຕ່ອັນນ້ອຍໆຫັ້ນນະ. ໂດຍ. ເພິ່ນບໍ່ໄດ້ສັ່ງມາບໍ່ ຫຼືວ່າຈັ່ງໃດ ເພິ່ນວ່າມັນບໍ່ມີ ມັນເບິດເດ້. ໂດຍ ໂດຍ. ມັນບໍ່ມີ ແກ່ນບໍ່ມີເລີຍ. ໂດຍ ເອົາຊະເນາະ ຫາຢູ່ຫາກິນ ພີ່ນ້ອງເອີຍ ຕາມທຳມະຊາດເນາະ. ໂດຍ ແມ່ນ ຜູ້ນາງນ້ອງສາເພິ່ນ ໂອ້ໂທ້ ຜັກລາວກໍໄດ້ ຄືຍິງແຂ້ວແທ້ ມັນແດດບໍ່ສາ? ຜັກນະ ບໍ່ຮູ້ຊິເປັນຫຍັງມັນເຫຼືອງນະ ຈະເບິ່ງນະ. ໃຜມີວິທີໃຫ້ແນະນຳນ້ອງທົງແດ່ເດີ ພີ່ນ້ອງເດີ. ມັນໄກ່ສັບບໍ່ ຫຼືອີ່ຫຍັງສັບຫັ້ນນ້ອງ? ໄກ່ກໍ ຕຸ້ຍເຢ້ເບິດແລ້ວ. ໄກ່ບໍ່ມີແລ້ວແມ່ນບໍ່? ບໍ່ມີແລ້ວ. ໂອ້ ບໍ່ໄດ້ໄປເລາະບຸນບໍ່ນ້ອງສາ? ບໍ່ໄດ້ໄປ. ເຫັນພໍ່ເຖົ້າຄູນເພິ່ນມາແລ້ວ ພາພໍ່ເຖົ້າໄປຢູ່ບໍ່ບຸນ? ໄປຢູ່ມື້ຄືນນີ້ ໄປເລາະຊື່ໆ ແຕ່ຫາກບໍ່ໄດ້ຊື້ຫຍັງ. ບໍ່ໄດ້ຊື້ຫຍັງ. ໄປເລາະ. ພາແຕ່ພໍ່ເຖົ້າເພິ່ນໄປຫັ້ນແຫຼະ. ແມ່ເມືອແລ້ວແມ່ນບໍ່ ແມ່ເຈົ້ານະ? ເມືອແລ້ວ ເມືອແຕ່ ທີ 30. ໂອ້ ເບິ່ງໝໍລຳເລື່ອງແລ້ວເມືອເນາະ. ທາງອ້າຍທົງເພິ່ນໄປສົ່ງຢູ່ ໄປສົ່ງ. ໄດ້ຫຍັງເມືອຝາກນ້ອງຜູ້ບໍ່ໄດ້ມານຳ? ໄດ້ເສື້ອບໍ່? ທາງແມ່ເພິ່ນຊື້ເສື້ອເມືອ. ໂດຍ ໂດຍ. ມື້ນີ້ບໍ່ໄດ້ໄປໃສ່ອັນນັ້ນບໍ່? ໃສ່ຕຸ້ມບໍ່ມື້ນີ້? ບໍ່ໄດ້ໄປໃສ່ ບໍ່ໄດ້ໄປ. ອັນນີ້ຜັກບົ້ງພີ່ນ້ອງເອີຍ. ໂອ້ໂທ້ ມັນບໍ່ມີຝຸ່ນໃສ່ບໍ່ທົງ? ມັນຍິງແຂ້ວຢູ່. ມີຢູ່ຝຸ່ນ ຢາກໃສ່ຫຼາຍແຕ່ຢ້ານມັນເຫຼືອງ. ໃສ່ຫຼາຍຢ້ານມັນເຫຼືອງ. ຄືໂຕນັ້ນຫາຕຸຍແລ້ວເນາະ ໂຕນັ້ນຫາ. ອັນນັ້ນນະມັນ ບັດແລ້ວພີ່ນ້ອງເອີຍ. ອັນນັ້ນນະມັນບາງໂຕນັ້ນ ແຕ່ອັນນີ້ມັນຄືເຫຼືອງ. ໃສ່ຂີ້ຖ່ານແຮງໂພດບໍ່ຈັກເນາະ ຫຼືວ່າມັນແຮງບໍ່ຂີ້ຖ່ານ? ໃຜມີວິທີປູກຜັກແນະນຳນ້ອງສາກັບນ້ອງທົງແດ່ເດີພີ່ນ້ອງ. ໂອ້ ລາວຕາກຜ້າຫົ່ມລາຍຄຳຂາຍຢູ່ພີ່ນ້ອງເອີຍ. ສະບາຍເນາະ ມີແນວປັ່ນນີ້. ສະບາຍດີເອື້ອຍແຫຼມ ມາກັບເອື້ອຍແຫຼມພີ່ນ້ອງເອີຍ. ຈະບໍ່ໄດ້ມາດົນເຕີບແລ້ວ ມາຄອຍເບິ່ງນ້ອງກ່ອນ. ໂດຍ ຄອຍເບິ່ງນ້ອງຊາຍກ່ອນ ຍັງເຂົ້າກັບປູກຜັກ. ເປັນໄດ ງາມຢູ່ບໍ່ເຮົາປູກ? ງາມ ປູກທາງຫຼັງແຮງງາມ. ວ່າ ມັນເປັນສີນັ້ນຈະເປັນຫຍັງ? ວ່າສຽງນ້ອງສະໜັ່ນຢູ່ເນາະ. ສຽງບຸນເດ້. ໂດຍ. ມາເບິ່ງຜົນງານນ້ອງຊາຍນີ້ນະ ນີ້ຜັກກໍໄດ້ ເຫິງແລ້ວເນາະ ບໍ່ໄດ້ເຂົ້າມາຫາ. ບໍ່ໄດ້ເຂົ້າມາ ເຈົ້າແຮງແຕ່ເຫິງແລ້ວ. ແຕ່ເຫິງແລ້ວ. ຢູ່ໃກ້ແລ້ວເນາະ. ໂດຍ ສະບາຍດີ. ມື້ນີ້ກໍຄ່ອຍຊວນເພິ່ນມານຳ. ແມ່ນນັ້ນແຫຼະ ພໍດີມາແຕ່ທາງເຮືອນແມ່ເຖົ້າຄຳ. ໂດຍ. ໝາກຖົ່ວນະ. ໝາກຖົ່ວ ເສີບໄດ້ພີ່ນ້ອງ. ບໍ່ເຫັນນ້ອງທົງໄປເຮືອນແມ່ຕູ້ຄຳຄູ່ມື້ນີ້. ຊ່ວງນີ້ບໍ່ໄດ້ຄ່ອຍໄປ ໄປແຕ່ເຕົາຖ່ານ. ໄປແຕ່ເຕົາຖ່ານ. ແມ່ນ. ວ່າຊິພາກັນເຜົາຖ່ານ. ເຜົາຖ່ານ. ສັ່ງຟືນນຳເພິ່ນລົດ. ໂອ້ ຊື້ຟືນບໍ່ທົງ? ວ່າຊິຊື້ເອົາລົດໜຶ່ງ. ຊື້ ເອົາໄມ້ ຟືນໄມ້ໃຫຍ່ ໄມ້ໃຫຍ່ນຳເພິ່ນລົດໜຶ່ງ. ເພາະວ່າເຮົາມັນບໍ່ມີເຄື່ອງຕັດ ເພາະວ່າຕອນນີ້ກໍແບບຕັດຍັງບໍ່ໄດ້ນະ ເຄື່ອງຈັກ. ໂດຍ. ເພາະວ່າຍາມບຸນບັດນີ້ແບບມີທະຫານຫຍັງເພິ່ນຫຼາຍ ເຮົາໄປຕັດຈັກ ເພາະວ່າເພິ່ນເຂົ້າໄປບຸກແທ້ໄດ້ເນາະ. ບັດນີ້ຫັ້ນຊິຊື້ເອົາ. ແມ່ນ. ຊື້ລົດດຽວໜຶ່ງນະ. ຊື້ລົດໜຶ່ງ ແລ້ວບັດນີ້ຫັ້ນຕັດໃສ່ນຳແມ່ນບໍ່? ແມ່ນ. ທາງພໍ່ເຖົ້າພຸ້ນ ເພິ່ນກໍໄປຕັດຟືນບໍ່? ພໍ່ເຖົ້າລາວກໍໄປເບິ່ງທາງ ແລ້ວກໍຕັດຟືນນຳ ແລ້ວກໍທາງປ່າເຮັດອັນນັ້ນແຫຼະ ເຮັດໝ່ອງຊິຢູ່ຊິເຊົາລາວຫັ້ນແຫຼະ. ໃສ່ເສື້ອໃໝ່ຊ່ວງນີ້. ດຽວມັນກໍເກົ່າແລ້ວ. ຮະ? ຫຼໍ່ຂຶ້ນໄດ້ໃສ່ຊຸດແບບນີ້ນະ. ດຽວມັນກໍເກົ່າແລ້ວ. ສົ່ງຍັງແຕ່ສົ່ງແມ່ນບໍ່? ສົ່ງນະ ໂອ້ ຂາດໝົດເລີຍ. ຮະ? ເອົາໃຫ້ມັນຂາດກັນໝົດເລີຍບໍ່? ເກີຍ ເອົາຈົນນຸ່ງບໍ່ໄດ້ພຸ້ນແຫຼະ. ເປັນສະໄຕຂອງເພິ່ນ. ສະໄຕເພິ່ນ. ເອົາແຕ່ຈົນມັນນຸ່ງບໍ່ໄດ້ບໍ່ທົງ? ຂ້ອຍເຫັນສົ່ງອັນໜຶ່ງ ສົ່ງຈາກຕອນຕະກີ້ຂາດອີ່ຫຼີ. ຂາດຂາແຫກຂອງພະພີ. ບໍ່? ຍັງນຸ່ງຢູ່ຕອນນັ້ນ. ມັນເປັນສະໄຕ ເບິ່ງແດ່ ຊົງຜົມລາວຫະ ຊົງແບ່ງເດີເນາະ. ຊົງຜົມຫຼໍ່. ຊົງຜົມຫຼໍ່. ນ້ອງສາມັກງານຊົງຜົມ. ມັກງານຊົງຜົມຊົງນີ້ບໍ່ສາ? ໂອ້ຍ ຍ່າງກາຍໄປທາງໃດກັບຜູ້ສາວແນມ. ເຈົ້າຫັ້ນໃດ? ໂອ້ຍ ບໍ່ຢາກໂມ້. ບໍ່ຢາກໂມ້. ອັນນີ້ມັນເຫຼືອງເນາະ ແຕ່ອັນນັ້ນ. ອັນນີ້ຄວາມຈິງບໍ່ ຫຼືຕົວະນີ້? ຮະ? ຄວາມຈິງບໍ່ ຫຼືຕົວະ? ອັນນີ້ແບບ ນ້ອງສາບິດຫູໄດ໋ຈັກໜ້ອຍເນາະ. ແມ່ນອີ່ຫຼີບໍ່ ຜູ້ສາວແນມອີ່ຫຼີບໍ່? ມັນຢາກເຫຼືອງບໍ່ ຫຼືວ່ານະ? ແມ່ນ ຈະເປັນ ເຂົາແນມເນາະ. ໂອ້ ໝໍນີ້ຄືຂີ້ຮ້າຍແທ້ ຊິວ່າແຫຼະ. ໂອ້. ຫຼືວ່າ ເຂົາບໍ່ໄດ້ແນມວ່າຫຼໍ່ເດ້ ເຂົາແນມວ່າຂີ້ຮ້າຍແທ້ນະ. ແລ້ວເຮົາຫົດນ້ຳດູບໍ່ ມັນຈຶ່ງ ຫົດເຊົ້າຫົດແລງນະ ເຮົາຢ້ານມັນເຫຼືອງ. ບໍ່ຫົດກໍໄດ້ນ້ອງເອີຍ ຊິຫົດ ໃສ່ຝຸ່ນບໍ່? ເພາະວ່າມັນໄດ້ນ້ຳ ມັນໄດ້ເນື້ອຢູ່ ໄດ້ອັນນ້ຳ ອີ່ມນ້ຳຢູ່ ບໍ່ຫົດທຸກມື້ກໍໄດ້. ແລ້ວກໍຈັ່ງຫົດ ມັນແຫ້ງຄັກໆ ຫົດ ບໍ່ໃຫ້ໄປ. ເບິດແລ້ວບໍ່ ໃນຜັກ FC ແມ່ FC ຊື້ໃຫ້ມື້ນັ້ນນະ? ຍັງແຫຼະ ເຮົາກໍລອງເບິ່ງຊຸມນີ້ກ່ອນນີ້. ຊຸມໃດ? ຊຸມນີ້ແຫຼະນີ້ ເຮົາລອງເບິ່ງວ່າຊິງາມບໍ່. ແຕ່ອັນນີ້ມັນນານໃຫຍ່ເນາະ ເພາະວ່າມັນບໍ່ນະ ຢູ່ຜັກບົ້ງຄັນວ່າ ໄດ້ແສ່ຄືໂຕນະ. ແລ້ວກໍຈີ້ມແຫຼະນີ້ ຈີ້ມໄປນຳຮ່ອງນັ້ນນີ້ ຈີ້ມ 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 ຈີ້ມໄປ ບໍ່ໃຫ້ຫຍ້າເກີດນີ້ ຈີ້ມ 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 ຈີ້ມໄປ ເອົາຂຽມຂຸດຈີ້ມ ຈີ້ມໄປເລີຍ ດິນມັນບໍ່ແໜ້ນ ບາດນີ້ຮາກມັນ ເຈົ້າໄດ້ນ້ຳໃສ່ເລີຍແມ່ນບໍ່? ແມ່ນ. ມັນກໍໃຫຍ່ ແລ້ວມັນຈັ່ງຕາຍຫະ ໄດ້ນ້ຳ ບໍ່ຄ່ອຍຖືກນ້ຳປານໃດ ຂຽວຖືກນັ້ນນະ. ບາງມື້ຫົດ ມື້ສອງມື້ຈັ່ງຫົດ ຄັນຫົດທຸກມື້ມັນກໍບໍ່ອັນນັ້ນ. ອັນນີ້ກັບອັນນັ້ນເຫຼືອງນະເນາະ. ໂອ້. ໂອ້ ໝາກຖົ່ວຄືກັນ ມັນຫຼາຍໂພດນະ ລົກອອກນຳ. ໃສ່ ມັນງາມ ມັນຊິເກີດ ປະມານສາມກົກ ປະມານສາມກົກ. ເຮົານີ້ຈິກໃສ່ ຈິກໃສ່ ກະຖີ່ໂພດແຫຼະ. ດຽວກໍຍັງຊິແບບໃຫ້ມັນໃຫຍ່ ແລ້ວກໍຊິຍ້າຍມັນຢູ່. ຖອນ ບໍ່ແມ່ນຍ້າຍ ຖອນ. ເຂົາຖາງແລ້ວບໍ່ ເບິ່ງນີ້ທົ່ງ ຫຼືຊຸມເຈົ້າຖາງບໍ່? ຖາງ ເບື້ອງນະ ເບື້ອງພູເຂົາຖາງ. ແບ່ງເອົາເມືອໃຫ້ແມ່ປູກນຳບໍ່ວະ? ມັນຊິຄືນບໍ່ ລົກແລ້ວມັນກໍຫຼຸດແຫຼະ. ເອົາມາໂຕໃດມັນງາມຈະເລືອກເອົາ ໂຕໃດມັນງາມ ໂຕໃດຂີ້ຮ້າຍມັນນ້ອຍໆນີ້ ດຶງຖິ້ມໂລດ. ໃຜປູກນີ້ສາ? ຮະ? ໃຜປູກອັນນີ້ຫະ? ຂອງເອື້ອຍຈົ່ງວຽກອັນລະສາມໄດ໋. ເບິ່ງພີ່ນ້ອງ ນ້ອງທົງປູກ ນ້ອງທົງປູກອັນ ສອງ ສີ່ ຫົກ ລະດັບຫົກ ເຈັດ. ປາໂທ້ ໂຕນີ້ແຮງ ໂພດໂພ ທາງນີ້ຢືນຫົວເລີຍທາງນີ້ນະ. ຖອນຖິ້ມໂລດ ບໍ່ຕ້ອງອັນໄວ້ຫຼາຍ. ປົກກະຕິກໍສອງສາມເນາະ. ເອົາໄວ້ສາມ ເລືອກເອົາໂຕໃດມັນງາມ. ຊິແບ່ງມາໃຫ້ແມ່ນຳບໍ່? ແມ່ນ. ເຫຼືອອີກຖົງໜຶ່ງ. ແລ້ວມັນບໍ່ຕິດໄດ໋ ຄັນລົກແລ້ວມັນ ເຫຼືອຖົງ ມັນຂາດເລີຍ. ອັນນັ້ນຖົ່ວສີອິດໆນະເດ້. ໂດຍ ແລະເນາະ FC ກໍຮັກແພງຊື້ມາໃຫ້ຈົນເຫຼືອປູກ ພີ່ນ້ອງເອີຍ. ມັນຖົ່ວຜົມບໍ່? ໂດຍ ເພິ່ນຖາມມາຢູ່ແລ້ວວ່າຢາກໄດ້ເບ້ຍຫຍັງ ເພິ່ນວ່າບາດນີ້ຫະ. ເບິ່ງໃນຊອງມັນຊິເປັນປຸ້ມໆ. ບໍ່ ນ້ອງສາ? ບໍ່ໄດ້ເຮັດອັນນັ້ນ. ແມ່ວຽງເພິ່ນຖາມມາຢູ່ ເພິ່ນວ່າຢາກໄດ້ເບ້ຍຫຍັງບາດນີ້ຫະ. ຢາກໄດ້ອັນອີຫຍັງ? ແຕ່ມັນບໍ່ຂຶ້ນ ຈົນເປັນຫຍັງ ຂຶ້ນຕົ້ນດຽວແຕ່ນີ້ ເກີດຢູ່ບໍ່ເນາະ? ເກີດຕົ້ນດຽວຈົນເປັນຫຍັງ? ເອີ ລົກຖິ້ມເອົານີ້ ແຕ່ມັນລົກມາມັນບໍ່ເກີດເນາະ. ລົກເບິ່ງດູຫະ. ລົກແລ້ວມັນຊິບໍ່ເກີດໄດ໋ ເພາະວ່າມັນຂາດເປັນແບບນີ້ແຫຼະເດ້ນີ້. ບໍ່ໄດ້ດອກ. ມັນຕ້ອງລົກອອກໃຫ້ມັນເຫຼືອສາມ ເຫຼືອສາມແລ້ວບັດນີ້ ແລ້ວມັນເປັນພຸ່ມມານະ ບັກໃຫຍ່ໆນັ້ນໄດ໋ຂອງຂ້ອຍນະ. ໂດຍ. ມັນຊິດີໂພດ. ໃຫ້ແຫຼມແນະນຳເບິ່ງດູ. ນີ້ ຈະເລືອກເອົານີ້ ໂຕມັນນ້ອຍຍັງອອກໂລດ ບໍ່ທັນໝູ່ນີ້. ດຶງອອກ ໂຕນີ້ເດ້ ໃບຂີ້ໄລ່ ຂີ້ໄລ່ອອກນີ້ ນີ້ນ້ອຍໆ ບໍ່ທັນໝູ່ຍັງອອກ ໃຫ້ມັນເຫຼືອປະມານສາມກົກໄປ. ສາມກົກ. ນີ້ມັນຖົ່ວຕັ້ງບໍ່ນີ້ທົງ? ແມ່ນ ໝາກຖົ່ວຕັ້ງຫັ້ນແຫຼະ. ຖົ່ວຕັ້ງບໍ່? ຊິແມ່ນບໍ່ ເຮົາກໍບໍ່ຮູ້ຄືກັນ. ຖົ່ວຕັ້ງຫັ້ນແຫຼະນີ້ ບັດແລ້ວມັນຊິເປັນພຸ່ມຂຶ້ນບັດນີ້. ແມ່ນ ມັນເຫຼືອຊ່ຳນີ້ ບໍ່ຍາດອາຫານກັນເລີຍ. ທາງໄອ້ທົງຢ້ານມັນບໍ່ເກີດ ສຸມໃສ່ ສຸມໃສ່. ຢ້ານບໍ່ເກີດບໍ່? ເອີ. ໂອ້ ໂຕໃດມັນຂີ້ຮ້າຍຫັ້ນເລືອກລົກອອກ ກົກມັນ. ນີ້ໝາກມ່ວງເພິ່ນຊິໝາກນີ້ແຫຼະເນາະ. ເຫຼືອສາມນີ້ ເປັນດອກເລີຍ. ໂອ້ ໄດ້ກິນໝາກມ່ວງແລ້ວບາດນີ້. ເອີ ໝາກມ່ວງຊິໄດ້ໝາກອີກແລ້ວເນາະ. ເປັນດອກນີ້ໄອ້ທົງນີ້. ເອີ ເດ້ເນາະ. ໂອ້ ໂດຍ. ຕັດເນາະ ໄອ້ທົງຕັດເນາະ. ເອົາອອກແນວນີ້ແລ້ວມັນຈັ່ງເປັນໝາກລູກ ມັນຈົ່ງໄວ້ຫຼາຍມັນກໍບໍ່ໄດ້. ຕອນນະເຕັມເລີຍທັງຄືນນີ້ເນາະ. ຫຍ້າມັນເຕັມໝົດແລ້ວແຖວນີ້. ຖືວ່າຕອນນີ້ກະກຳລັງເລີ່ມເຮັດຖ່ານພີ່ນ້ອງເອີຍ. ແລ້ວຊິໄປນອນເຝົ້າບໍ່ເຮັດຖ່ານແຫຼະທົງ ຫຼືວ່າແນວໃດ? ເຮັດຖ່ານກະ ທາງພໍ່ເຖົ້າວ່າຊິ ທາງພໍ່ເຖົ້າວ່າຊິເຜົາໃຫ້ລະວ່າ. ພໍ່ເຖົ້າເຜົາໃຫ້. ແມ່ນ. ແຕ່ວ່າເຮັດຄົນລະເຕົາບໍ່ບາດນີ້ຫະ? ວ່າຊິເຮັດຄົນລະເຕົາກັບຜູ້ເຖົ້າ ແຕ່ວ່າໄປຕັດແບ່ງພື້ນກັນແບບນີ້ນະ. ແບ່ງພື້ນກັນ ແບ່ງເຄິ່ງ. ແບ່ງເຄິ່ງ. ໂອ້ ແບ່ງເຄິ່ງ ຄົນລະລົດນັ້ນນະ. ໂດຍ. ສົມມຸດໄດ້ສອງກະຄົນລະລົດເນາະ. ແມ່ນ ຕອນເຊົ້າລົດກັບຕອນແລງລົດຫັ້ນນະ ແບບແບ່ງກັນແບບນັ້ນ. ເຮັດແບບນັ້ນນະດີແລ້ວ ເພາະວ່າ ດີກວ່າເຮັດນຳກັນເນາະ ໄດ້ ບໍ່ໄດ້ຫຼາຍ ໜ້ອຍດຽວ ເພິ່ນໄດ້ແບ່ງກັນອີກຫັ້ນນະ. ແມ່ເຖົ້າກໍມາບໍ່ ແມ່ເຖົ້າເຈົ້ານະ? ມາ ແຕ່ວ່າບໍ່ຮູ້ວ່າລາວຊິເມືອຫຼືບໍ່ເມືອ ເຮົາກໍບໍ່ຮູ້ ລາວກໍມາຄືກັນ ຈັກລາວຊິເມືອບໍ່ ຫຼືວ່າບໍ່ໄດ້ເມືອ. ກໍຕອນແລກລາວວ່າລາວຊິມາແຕ່ຫຼິ້ນບຸນນະ. ໂອ້ ລາວມາບາງເທື່ອລາວຢູ່ເລີຍກໍມີ. ໂດຍ. ຍັງຍິ້ມຕະຫຼອດນີ້ ສາວສານີ້. ອີຫຍັງ ຫົວຫຍັງ? ຫົວຜົວປູກອັນໝາກຖົ່ວເຮີ້ຍ. ປູກຫຼາຍຢ່າງບໍ່ເຄີຍ ຖອນອອກ ໂຕມັນນ້ອຍກວ່າໝູ່. ແຕ່ໝາກຖົ່ວມັນຄືເກີດຈົນເບິດເນາະ. ເອົາອອກ ເອີ ຖອນປຸດອອກໂລດເລີຍ ຖອນອອກ ມັນຍັງສາມກົກ. ວ່າຊິມາຊື້ກຸ້ງນຳຊະດອກ. ໂຕນີ້ ໃກ້ກັນນີ້ ໄດ້ຫຼາຍຢູ່ບໍ່? ກຸ້ງບໍ່ພໍກິນ. ກຸ້ງບໍ່ພໍກິນ ມັນນ້ອຍໂພດບໍ່ນ້ອງ? ອັນແນວໃສ່ນ້ອຍໂພດບໍ່? ນີ້ກັບໂຕຂ້າງເບື້ອງນັ້ນ ອັນນີ້ນ້ອຍ. ຍັງບໍ່ອັນນະ ໄດ້ຈີ່ເຂົ້າຈີ່ຕຳລອງເບິ່ງໄດ໋. ສູດເຈົ້າເຮັດແບບໃດ ສູດເຈົ້ານະ? ບໍ່ຮູ້ເລີຍ ເພິ່ນຂູ່ວ່າຫ້າມໃສ່ປາແດກ. ຂູ່ຫ້າມໃສ່ປາແດກ. ແລ້ວມັນຫ່າງກັນ. ເຮັດກໍເຮັດ ກໍມີແຕ່ຈີ່ເຂົ້າຈີ່ ທາງທີ່ຂູ່ຫ້າມໃສ່ປາແດກ. ເຮົາໃສ່ແບບຫຼາຍຕົ້ນເລີຍ. ລົກອອກ ໝາກຖົ່ວຕັ້ງນີ້ຈັກໜ້ອຍກໍໝາກແຫຼະ ປາກ້ອງເອື້ອຍແຫຼມຫັ້ນນະ. ລືມເບິ່ງກ້ອງຕົວເອງມັນມືດ. ພໍບັດນີ້ ນີ້ໂຕນັ້ນ. ໂຕນີ້. ເອີ ລົກອອກກໍໄດ້. ຫຼາຍເມັດ ຫຼາຍເມັດ. ໂຕມັນເປ້ຍກວ່າໝູ່ ເບິ່ງກົກມັນ ໂຕໃດກົກນ້ອຍແຫຼະ ກົກມັນບໍ່ງາມ ເອົາອອກ ຈົ່ງໄວ້ແຕ່ໂຕມັນງາມ. ເບິ່ງເດີພີ່ນ້ອງເອີຍ ນ້ອງຊາຍທົ່ງປູກຜັກນີ້ ຈັກວ່າສອງຖົງນີ້ໃສ່ ໂຕນີ້ພີ່ ຖົງ ໃສ່ຫຼາຍໂລດ ໃສ່ຫຼາຍເນາະ ຜັກກະຫວ່ານຈົນວ່າຊ່ຳຄົນພີ່ຊັງພີ່ນ້ອງເອີຍ. ມັນຖີ່ໂພດແລ້ວ ຖີ່ໂພດ. ໃຜມີວິທີປູກຜັກດີໆ ກໍແນະນຳນ້ອງທົງແດ່ ໂຕມັນຕ່ຳກວ່າໝູ່ຢູ່ພື້ນ ໝູ່ຫັ້ນລົກອອກ. ເບິ່ງແດ່ ລາວປູກຫັ້ນລົກອອກຈົນໄດ້ບັກຫຼາຍໆ. ໂຕໃໝ່ ພຸ້ນທາງພຸ້ນໂຕນັ້ນ. ບໍ່ຫົດທຸກມື້ກໍໄດ້ທົງເອີຍ ບາງມື້ສອງມື້ຈັ່ງຫົດກໍໄດ້. ມັນຊິອີ່ມນ້ຳໂພດແລ້ວ ມັນຊິຕາຍຜັກຫັ້ນ. ພໍບັດນີ້ ຖ້າເບິ່ງຈັກໜ້ອຍຄາວດຽວກໍໄດ້ເປັນໝາກ. ຂ້ອຍກໍຊິໄປເບິ່ງນ້ອງລິນເພິ່ນເຮັດກິນກ່ອນ. ພໍແລ້ວ ພໍແລ້ວ ໄດ້ສາມກົກ. ນ້ອງສາວເຮັດກິນຫຍັງເດ້ ນ້ອງລິນນີ້ເນາະ? ໜຶ້ງເຂົ້າ ສາວລິນເຮັດກິນຫຍັງມື້ນີ້ຫັ້ນລະ? ເທີ ໜຶ້ງເຂົ້າໜຶ້ງນ້ຳ. ບໍ່ໄດ້ໄປບຸນບໍ່? ບໍ່ຮູ້. ຮະ? ບໍ່ຮູ້ວ່າຊິໄປຫຼືບໍ່ໄດ້ໄປ. ບໍ່ຮູ້ວ່າຊິໄປຫຼືບໍ່ໄດ້ໄປ. ເອົາ ຖ້າຖາມໃຜຊະ? ຖ້າທົງພາໄປບໍ່? ໂອ້ ໄປແດ່ລະບໍ່ ຫຼືບໍ່ທັນໄປ? ໄປຫຼາຍມື້. ໄປຫຼາຍມື້ຢູ່. ໂອ້ ແລ້ວບັດນີ້ຫັນມາຢູ່ນຳອ້າຍທົງລະບໍ່ເຈົ້ານະ? ໂອ້ ແຕ່ກີ້ເຫັນຢູ່ນຳແມ່ ບັດນີ້ຍ້າຍມາຢູ່ພີ້ແລ້ວ. ບາງເທື່ອກໍນອນພີ້ ບາງເທື່ອກໍເມືອພຸ້ນບໍ? ຍາຍສາບອກວ່າໃຫ້ຢູ່ພີ້ ຢູ່ພຸ້ນຄົນຫຼາຍແລ້ວ. ສາບອກວ່າຢູ່ພີ້ ຢູ່ພຸ້ນຄົນຫຼາຍແລ້ວ. ໂອ້ ຍາຍສາບອກ. ໂອ້ ຍາຍສາ. ໂອ້ ເປັນແນວໃດ ຖາມຂ່າວເພິ່ນຢູ່ບໍ່? ເພິ່ນບໍ່ໄດ້ອັນນັ້ນບໍ່? ບ້ານເພິ່ນນ້ຳບໍ່ໄດ້ຖ້ວມບໍ່? ຝາກຄວາມຄິດຮອດຫາຍາຍສາແດ່ເດີເນາະ ເປັນຈັ່ງໃດ? ເພາະວ່າແມ່ຕູ້ບ່າວພາມີກໍຝາກຄວາມຄິດຮອດຫາເພິ່ນຢູ່ ຍາຍສຳລີ ພີ່ນ້ອງເອີຍ ແມ່ໆ FC ນ້ອງທົງນີ້ແຫຼະ. ຢູ່ພຸ້ນຄົນຫຼາຍເນາະ ແລ້ວຍ້າຍມາຢູ່ພີ້ບັດນີ້ ເຮັດຢູ່ເຮັດກິນ ເຮັດຫຍັງແດ່ເປັນ ຊ່ອຍອ້າຍຊ່ອຍເອື້ອຍ ເຮັດຫຍັງເປັນແດ່? ກະມີແຕ່ກວາດເຮືອນ ແລ້ວກະໜຶ້ງເຂົ້າ. ກວາດເຮືອນ ໜຶ້ງເຂົ້າ ແກງໜໍ່ໄມ້ເປັນບໍ່? ເປັນຢູ່. ຕຳບັກຫຸ່ງເດ? ເປັນ. ໂອ້ ລວກໝີ່? ເປັນຕັ້ງແຕ່ນ້ອຍເລີຍ. ລວກໝີ່ແຕ່ນ້ອຍເລີຍ. ແກງປູແກງປານີ້ກໍເປັນບໍ່? ບໍ່ທັນຊິມຝີມືນ້ອງລິນເດ້ພີ່ນ້ອງເອີຍ ຈັກຊິເປັນແນວໃດເນາະ. ບໍ່ແຊບ. ບໍ່ແຊບ. ເອົາ ພີ່ນ້ອງເອີຍ ຈັກປີລະ ປີນີ້ 15 ບໍ່? ໂອ້ ລາວວ່າ ເອື້ອຍສາລາວເວົ້າວ່າ ຄັນເກີດປີ 2014 ແລ້ວ ໄດ້ປະມານ 12 ປີແລ້ວວ່າ. 12 ບໍ່? ໂອ້ ຮອດບໍ່ພີ່ນ້ອງເອີຍ ນ້ອງລິນ 12 ຫຼືວ່າກວ່າ 12 ບໍ່? ແມ່ນບໍ່ສາ? ຮະ? ນ້ອງລິນ 12 ປີບໍ່? ແມ່ນແລ້ວມັ້ງ ເພິ່ນເກີດປີ 2010 ປາຍບໍ່? 2010 ປາຍ. ປຶ້ມສຳມະໂນຄົວຢູ່ນຳນ້ອງ. ໂອ້ ໂດຍ ຈຳອາຍຸບໍ່ໄດ້ ບໍ່ຈັກນ້ອງລິນນີ້ເນາະ. ເພິ່ນເກີດເດືອນ 9 ວັນທີ 9 ແຕ່ບໍ່ຮູ້ວ່າປີ 2000 2008. ວັນທີ 8 ໂອ້ ວັນທີ 8. ແມ່ນ ແຕ່ບໍ່ຮູ້ວ່າປີ 2000 ຫຍັງ ເບິ່ງຢູ່ແຕ່ຫາກລືມ. ໂດຍ ພໍຊ່ວຍແລ້ວບໍ່ຈັກນ້ອງລິນ. ຫຍັບອອກມານອກພີ້ລິນ ມັນໃກ້ເຮືອນໂພດຫັ້ນ. ຫຍັບມາດັງມານອກພີ້ ມັນໃກ້ເຮືອນໂພດ. ເອີ ຫຍັບເຕົາອອກມານອກພີ້ ດັງໃກ້ເຮືອນແຮງ. ເອີ ຫຍັບມານອກພີ້ແຫຼະ ເຮືອນສີດຳ. ແມ່ສີເຮືອນ ໂອເຄແຫຼະເນາະ ຫຍັບມາອອກມາພີ້ກໍໄດ້. ກັບໄຟຫັ້ນບໍ່ໄວ້ໃກ້ເຕົາໄຟເດີ ໃຫ້ຫຍັບອອກ. ມັນແຕກໃສ່ ເຫັນບໍ່ ບ້ານເຮົານະ ໄປຈູດໂຟມ ເຫັນບໍ່ ບ້ານປ້າໄພລ້ອມນະ ຈູດອີ່ຫຍັງເກາະ ກະຕຸກ ຟົ້ງໃສ່ໜ້າຈົນວ່າຕາບອດເນາະ ເອື້ອຍແຫຼມ. ນີ້ຄືກັນແຫຼະ ກັບຟືນກັບໄຟນີ້ຫັ້ນ ດັງຫ່າງໆອອກຈາກເຮືອນ. ລົງມາເລີຍເນາະ ແຕ່ຮາກມັນຊິບໍ່ຂາດບໍ່? ບໍ່ ເອົານ້ຳມາຫົດກ່ອນ ຫົດໃຫ້ມັນຫ່າງງ່າຍກ່ອນ ໃຫ້ເພິ່ນ. ປ້າ ຜູ້ສອນໃນກະຫວີເໜັບຜົມເນາະ. ຫົດແນວນີ້ ຮະ? ຫວີເໜັບຜົມ. ອັນນີ້ຢາແປງສີຟັນ. ໄປເອົາແນວມາສີດນະ ໄປເອົາ ດຽວຈັດແນ່ ດຽວຊິຖ່າຍໃຫ້ແລ້ວ ໃຫ້ລາວເປັນ ສົງໄສອ້າຍທົງນີ້ຢ້ານນານເຈັບ ມັນເດ້ງອອກໄດ້ເວລາ ເລີ່ມໃໝ່ບໍ່ ເວລາ ເວລາ ໃຫ້ເຂົາມີເຈົ້າໃຫ້ກໍໄດ້ ໂອເຄ ຈັບເອົາທໍ່ເດ້ ໄປເປີດນ້ຳມັນໜ່ອຍລິນ ຢືນເບິ່ງບໍ່ໄດ້ເດ້ ເສຍດາຍແຕ່ບໍ່ມີຄາບເນາະ ມາຖອຍ ອ້າຍທົງຂຸດຢ້ານນານເຈັບ ແຫຼມນ້ອຍເຮັດແລ້ວບາດນີ້ ເອົາໂປ່ງໃສ່ໂລດ ເພາະວ່າຜັກໂຕນີ້ມັນບໍ່ມີ ປີ້ນຂຶ້ນຂີ້ດິນທາງລຸ່ມ ໃຫ້ມັນຈັ່ງອັນນັ້ນ ຈັກໜ້ອຍເຈົ້າກໍໄດ້ກິນຜັກກາດຊ້ອມບັດນີ້ ໂດຍ ໜຶ້ງກິນກໍແຊບເດີຜັກກາດ ໜຶ້ງກິນແລ້ວ ປູກຫຼາຍໆເດີ ຊິມາຊື້ ບໍ່ຂໍດອກ ເອົາກໍໄດ້ ຂໍກໍໄດ້ວ່າ ຊິມາອຸດໜູນນະ ນ້ຳຢູ່ໃສ ຈະເປີດອັນນັ້ນນະ ລິນ ເປີດບໍ່ມາ ໄປແປງໃໝ່ ປັກມັນນະ ເອີຍ ເອົານ້ອຍໆກໍໄດ້ ຕັກເອົາ ບໍ່ມີ ຕັກເອົາກໍໄດ້ ດິນງາມຊ້ຳເນາະ ນີ້ປູກງາມຢູ່ເດ້ດິນນີ້ ມັນດຳຄັກ ເພາະວ່າດິນລາວໃສ່ຝຸ່ນເດ້ ເຫິງແລ້ວໄດ໋ ແຫຼມນ້ອຍບໍ່ໄດ້ມາຫານ້ອງຊາຍນີ້ ຕັ້ງແຕ່ຂ້າວມາຖາງຫຍ້າ ຕັ້ງແຕ່ຂ້າວມາຖາງຫຍ້າ ມາຖາງຫຍ້າ ມາມ້ຽນຜ້າຫົ່ມຂາດ ແຕ່ຂ້າວເມືອບ້ານເນາະ ຊ່ວງເຮົາເມືອບ້ານນະເດ້ ເມືອກັບບ້ານເຂົາເຖົ້າເດ້ ເອີຍ ມີຄົນລັກເນາະ ນີ້ຫົດໃນບ່ອນທີ່ລົກກໍພັກນີ້ ບ່ອນແກ່ໆ ຢູ່ ເອີ ຫົດໃສ່ນ້ຳອັນນີ້ ຫົດໃສ່ນີ້ບັດນີ້ ມັນບໍ່ເປັນຫຍັງ ບໍ່ທັນສຽງແລ້ວກໍລຸກມາ ຟັງໃສ່ ອ້າ ຂໍໜ້າກ່ອນ ມັນລັດກົດເປັນ ນີ້ ເອົາລົງນີ້ ພໍ ປະລົງນີ້ ພໍ ບັດນີ້ ໄປຖອດໄໝ? ຖອດນ້ຳເອົາ ເອີ ເບິ່ງ ນີ້ ສາວແຫຼມເພິ່ນຊິພານ້ອງທົງເພິ່ນອັນ ບົງຜັກພີ່ນ້ອງເອີຍ ເອົາມາປູກບັດນີ້ ມາປູກເບິ່ງດູຫານ້ອງສາ ໂອ້ຍ ເອົາ ບໍ່ຢາກໃຫ້ ບໍ່ຫົດເມຍແຫຼະບາດນີ້ ບໍ່ຢາກໃຫ້ຮາກມັນອັນນັ້ນນັ້ນ ເຮົາຕ້ອງຫົດນ້ຳກ່ອນ ງາມແທ້ ບັດນີ້ຫາອັບເດດໃຫ້ FC ເບິ່ງເດີ ຄັນປູກແລ້ວແຫຼະ ຫົດແລ້ວຫົດເດີ ປູກເລີຍ ຄ່ອຍຫົດ ເອົາບົວນ້ອຍຫົດເອົາເດີ ບໍ່ຕ້ອງຊີດ ໂດຍ ປູກໃໝ່ນະ ໄປເອົາໄປບົວຫາ ຊື້ບົວມາໃຫ້ ມັນເປືອງນ້ຳ ເຮັດແບບຊີ້ຫາ ນີ້ ນີ້ເລີຍ ເອົາບົວມາໃຫ້ເດີ ທົງເດີ ມື້ນີ້ເດີ ໂດຍ ທັງແມ່ເລື່ອງຫັ້ນແຫຼະ ເພິ່ນໃຫ້ເອົາຊື້ມາໃຫ້ ຄັນເຮົາປູກຕອນເຊົ້ານີ້ມັນຊິຊື່ນເລີຍນະ ເອົາອັນດຽວແລ້ວເວົ້າ ຕອນແລງມັນຊິຊື່ນເລີຍນະ ມັນບໍ່ແດດເດ້ ມັນກໍຊິຊື່ນເລີຍ ມື້ເຊົ້ານີ້ກໍຖືກນ້ຳໝອກເລີຍກໍຊື່ນເລີຍ ມື້ເຊົ້າກໍຫົດໜ້ອຍໜຶ່ງກໍໄດ້ ເອົາບົວຫົດ ດຳບົວດຽວນີ້ນະ ຫອມຫຼາຍ ບາງທີກໍຊິປີ້ງປາກິນ ໄດ້ປາບໍ່ ແມ່ລາວຝາກມາ ຝາກມາມື້ວານ ຫົດຜັກໄປໂຮງຮຽນ ນ້ອງລິນກໍ ໄດ້ໄປໂຮງຮຽນແລ້ວບໍ່? ແມ່ນ ແມ່ນ FC ເພິ່ນໃຫ້ອັນໄປໂຮງຮຽນໄດ໋ເພິ່ນ ໂອ້ ດີແລ້ວ ເພິ່ນແປງລົດຖີບໃຫ້ ແປງລົດຖີບໃຫ້ຊື້ ແຕ່ຕ້ອງໄປຖາມເພິ່ນວ່າຊິເຂົ້າໄດ້ບໍ່ນ້ອງລິນ ເພາະວ່າອັນນັ້ນ ຈົນອັນນີ້ເດ້ ເຂົ້າໄດ້ ໃຫ້ເພິ່ນ ກາງເດືອນລະເດ້ ກາງປີ ກາງປີເພິ່ນກໍຮັບຄືກັນ ເພາະວ່າອັນຄົນທີ່ເຂົາຍ້າຍມາແຕ່ບ່ອນອື່ນຫັ້ນນີ້ ເຂົາກໍຍັງມາຢູ່ໄດ້ ນ້ອງລິນນະຮຽນຊິຈົບ ມ.1 ແລ້ວ ແຕ່ວ່າບໍ່ໄດ້ໄປຮຽນ ບໍ່ໄດ້ໄປເສັງຫັ້ນນະ ກໍເລີຍບໍ່ ໄດ້ ແຕ່ເຮົາກໍໄປເສຍເງິນຄືນຫຼັງຫັ້ນແຫຼະ ຊິບໍ່ເລີ່ມໃໝ່ບໍ່ນ້ອງລິນນະ? ຊິບໍ່ເສຍເງິນຄືນຫຼັງ ຢູ່ຫ້ອງເກົ່າຫັ້ນແຫຼະ ມັນກໍບໍ່ໄດ້ຂຶ້ນຫ້ອງ ຄວາມໝາຍຫັ້ນນະ ບໍ່ໄດ້ຂຶ້ນຫ້ອງ ໃຫ້ລົກໄປເພີ່ມບໍ່? ລົກເອົາໂຕມັນໃຫຍ່ຫັ້ນແຫຼະ ບໍ່ໄດ້ຂ້າງພຸ້ນ ຫ້ອງພຸ້ນນະ ມາຂ້າງພຸ້ນນະ ໂອເຄ ດຽວ ມັນງາມຢູ່ເດນະ ທີ່ໃນຜັກນ້ຳນັ້ນໃຫຍ່ກໍເອົາບົງລົງເບິ່ງ ໃສ່ປຸກໂຕນັ້ນ ປຸກໄດ້ ອ້າຍ ເປັນຫວັດເດ້ ຢູ່ຍາກ ຜັກອັນ ຜັກບົ້ງກໍເອົາສຽມເຊາະໃຫ້ມັນພູນດິນມັນຫັ້ນນະ ຈັງກ້ອງຂ້ອຍນະມືດ ມືດຄຶ້ມໂລດໄດ້ ສ່ຳອາກາດໜາວ ອັນຄ່ຳບັດແບບນີ້ ອາກາດໜາວ ເຫັນຢູ່ໃດ໋ ມື້ແລງໃຫ້ຊິດັງນະຕິ ມື້ແລງກໍເປີດແຮງດັງ ເອົາມາແລ້ວບໍ່ບົວທົງ? ເອົາມາແລ້ວຕິ ບັດນີ້ຫັ້ນ ຫົດຜັກນັ້ນ ເປັ່ງນ້ຳໃສ່ແທັງເດີ ແລະອັນ ຈັ່ງ ເປັ່ງນ້ຳໃສ່ຖັງນ້ຳ ໂດຍ ຜັກມັນກໍຊິບໍ່ຕາຍບັດແຫຼະຮະ ປູກໃໝ່ນີ້ເອົາບົວນີ້ແຫຼະ ປ່ອຍຫົດໃສ່ກັນ ງາມ ລຽນແຖວເລີຍ ຄືເຈົ້າລ້ຽງໝານ້ອຍບໍ່? ບໍ່ ໝາເຂົາ ໝາເຂົາໃນເຮືອນນີ້ ແມ່ນໝາເອື້ອຍແກ່ບໍ່? ເຫັນລາວມີໝານ້ອຍ ຢູ່ໃນເຮືອນບໍ່ໄດ້ລ້ຽງໝາ ມີແຕ່ແມວ ແລ້ວເຮົາເກັບມານຳທາງ. ເຫັນມານຳທາງບໍ່? ເຫັນມານຳທາງ ລົດ ຢ້ານລົດຢຽບມັນ. ເອົາມາອີກດູໜ້ອຍ. ລົດຈົນຊິຢຽບແລ້ວ ເຮົາກໍເລີຍ ໂອ້ຍ ຈັບມາຊະ. ທາງນີ້ຢ້ານແມວ. ສອງສາມກົກຈະບໍ່ພໍ ໃຫ້ມັນເປັນດອກເດີ ໃຫ້ມັນໃຫຍ່ ໃຫ້ມັນໃຫຍ່ໄດ໋. ເອົ້າ ອີກປະມານຈັກສີ່ຫ້າມື້ຊິມາຈອບເບິ່ງ. ສົມມຸດໄປເຕົາຖ່ານກະ ສີ່ຫ້າມື້ນີ້ລົ້ມຕາຍເບິດຫົວແຮງແລ້ວ. ຮະ? ກວ່ານີ້ເດ້ ເອົາມາ ເອົາຕົວໃຫຍ່ໆ ອັນນີ້ ອີທົ່ງນີ້. ຄັນບໍ່ບົງຫາບໍ່ໄດ້ກິນດອກທົ່ງເອີຍ ຄັນບໍ່ບົງ. ອັນນີ້ພໍດີບົງມາແລ້ວ ມັນງາມມາເລີຍຫະ. ເອີ ລອງເບິ່ງວ່າຊິໄດ້ກິນບໍ່. ລອງເບິ່ງ ໄດ້ກິນແຫຼະ ກໍໄດ້ກິນແລ້ວຈັ່ງປູກວ້າວ ເນາະສາ. ເຮັດສົ້ມຂາຍເດີ ຄືວ່ານ້ອງສາຄັ້ນສົ້ມຢູ່ຊ່ວງນະ. ພໍແລ້ວ ພໍ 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 ພໍແລ້ວໄອ້ທົ່ງ. ເອົາໄວ້ໃຫ້ມັນໃຫຍ່ແລ້ວລົກກິນບັດນີ້. ໄວ້ມັນໃຫຍ່ ແຕ່ວ່າມັນຊິຕາຍແລ້ວ ໂຕຕາຍກໍຢ່າມັນເນາະ. ເອົາມາໄອ້ທົ່ງ ນ້ຳມາຫົດໄວ້ ຫົດຄ່ອຍໆ ບັດນີ້. ໂຕຕາຍກໍຢ່າມັນເນາະບັດນີ້. ຕາຍກໍຢ່າມັນ ເຈົ້າກໍພຽນເອົາໂຕມັນບໍ່ຕາຍແລ້ວ ເຈົ້າກໍໄວ້ບົງນານເກົ່າມັນນີ້ແຫຼະນີ້ ຍົກອອກແລ້ວບົງໃສ່ນານເກົ່າມັນຫັ້ນນະ. ທາງເບິ່ງຕົວນີ້ ຄັນມັນບໍ່ລອດແລ້ວກະມີແຕ່ ໂອ້ຍ ອ້າຍວ່າບໍ່ລອດດອກ ເບິ່ງຊົງຫາຜູ້ ເນາະ. ປູດໄມ້ ອັນປູດໄມ້ວ່າ ອີຫຍັງບໍ່ລອດນະ ຜັກນີ້ ຜັກ ເດ້ນີ້ ເອົ້າ ມາຫົດເລີຍນີ້ ນີ້ ຊວດໄປໂລດ. ມັນນີ້ໃຫ້ຫົດບໍ່ຈັກນີ້ຮະ? ແຕ່ກໍເຮັດໄວໆ ນ້ອງ ໂອ້ຍ ໃຫ້ມັນທົ່ວ ໃຫ້ມັນທົ່ວ. ລອງບົວໃໝ່ເນາະ. ເອີ ອ້ອມແບບນີ້ຊະກ່ອນ ເອີ ອ້ອມແບບນີ້ແຫຼະພໍບັດນີ້. ຜັກເພິ່ນ ພໍ ພໍແລ້ວ. ເອີ ແບບຊັ້ນແຫຼະ. ມື້ເຊົ້ານີ້ງໍຄໍສະ ບອກນ້ອງລິນດູຫາ ວິທີຫົດຫາ. ບົວດຽວ ບົວດຽວ. ມື້ອື່ນກໍຫົດໜ້ອຍໜຶ່ງ ມື້ອື່ນກໍ ແຖວໄວ້ນີ້ແຫຼະ ແຖວນີ້ ຫຼືວ່າອ້ອມມານີ້ ອ້ອມມາບ່ອນໃດບໍ່ປ່ຽນ ອ້ອມເຂົ້າ ອ້ອມເຂົ້າຢູ່ແລ້ວ. ຜັກອັນນີ້ຊິລອດຢູ່ບໍ່? ບໍ່ລອດດອກ ຫຼືວ່າ ຕຸຍ. ເດ້ ໂຕໃຫຍ່ນີ້ກໍເອົາໄປວົງນີ້. ເອົາໄວ້ບົງໃຫ້ມັນຫົດ ຫົດ ຫົດເອົາຊະກ່ອນ ໃຫ້ມັນໃຫຍ່ຈັ່ງມ້າງນະ ມັນຈັ່ງອັນນັ້ນ. ເຮົາກໍລົກເອົາໂຕທີ່ມັນງາມໆ ນີ້ເນາະ ແລ້ວກໍຂຸດໆ. ໂດຍ. ຕີ ຕີ ຕີໃຫ້ມັນນັ້ນ ຕຳດຳນາ. ໂອ້ ຄົນລະແຊ່ຫອຍພວກນີ້. ປ້າ ຫອຍຫຼາຍແທ້ນະ. ແມ່ເຖົ້າໄດ້ແຊ່ນະ. ຄືບໍ່ຄົດ ຄືບໍ່ຊາກອອກຈາກໂຕມັນເນົ່າ ໂຕມັນຫອຍຂົວບໍ່? ຫອຍຂົວກະ ຊາກອອກເລີຍ ໂຕມັນພູນັ້ນເອົາອອກ ໂຕມັນອັນນັ້ນກໍໄວ້. ອ່ະ ແຫຼມ. ແຈ້ງຢູ່ເນາະ. ແຈ້ງຢູ່. ຫົດເດີມນີ້ນ້ອງລິນ. ເອີ ບອກນ້ອງລິນຫັ້ນແຫຼະ ຫົດ. ເອົາອອກມາປູກໄດ້ລະໜ້ອຍແຫຼະ. ໂອ້ຍ ໄດ້ແລ້ວ. ເອີ ດຽວ ໄດ້ມາຫອຍໄມ້ໃສ່ນີ້ເນາະ. ບໍ່ຫຸ່ງ ອັນນີ້ມັນຫຸ່ງເຕ້ຍ. ແມ່ຜັກມາ. ປ້າ ໜ່ວຍໃຫຍ່ແທ້ນີ້ເນາະ. ຫອຍຂົວບໍ່? ແມ່ນ ຖືກຕົວໜາວກໍໜາວໄດ໋. ໂດຍ. ໂອ້ຍ ຢູ່ໃນນີ້ນະເຕັງ. ເອົາ ໃຜໝໍມາບາດນີ້? ເອົາລົດຫຼີກກ່ອນເດີ. ເຈົ້າຄູນ ຕູ້ຄູນບໍ່? ເອົາອອກດູລົດອ້າຍຫະ. ໄດ້ໄຟໃນທົ່ງຄ່ຳເລີຍ. ເພິ່ນມານອນພີ້ບໍ່ ພໍ່ເຖົ້າຄູນນະ? ແມ່ນ ມານອນພີ້. ໂອ້. ສຽງເພງບຶມບຳບຶມບຳຢູ່ພີ່ນ້ອງເອີຍ. ເພິ່ນມານອນພີ້ເນາະ. ລົດໄຖເລີຍເນາະ ມານີ້. ສະບາຍດີເດີ. ໂອ້ ເກືອບໜ້ອຍໜຶ່ງ. ເອີ ມາເຮັດຖ່ານແລ້ວແມ່ຕູ້ນີ້. ເອົານ້ຳມາພ້ອມ. ສຽງອັນຫຍັງນີ້ເນາະ ສຽງນ້ຳເຕັມລະ. ເອີ. ໂດຍ ເອົາມາພີ່ນ້ອງສາ ຊິໃຫ້ ຊິເມືອແລ້ວ ຊິໃຫ້ຂອບບຸນຂອບຄຸນແມ່ເຮືອງເນາະ. ໂດຍ ນັ່ງນີ້ກໍໄດ້ເນາະ. ໂດຍ ນີ້ກໍໄດ້ແລ້ວລະ. ເອີ ໂດຍ ເອົາບົວມາໃຫ້ມື້ນີ້ກໍໄດ້ເນາະ. ມີທັງແມ່ເຮືອງ ເພິ່ນວ່າເຫັນນ້ອງທົງອອກຄລິບແລ້ວບໍ່ມີບົວຫົດ ເພິ່ນວ່າ ດີໃຈບໍ່? ໂດຍ ຝາກອວຍພອນໃຫ້ແມ່ເຮືອງແດ່ກັບແມ່ລັດເນາະ. ໂດຍ ກໍຂອບຄຸນທາງ ງແມ່ເລື່ອງກັບແມ່ລັດພຸ້ນເນາະ ທີ່ຝາກບົວມາໃຫ້ເນາະ ກໍຂໍໃຫ້ເພິ່ນຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ເດີນທາງໄປໃສມາໃສກໍຂໍໃຫ້ປອດໄພ ໃຫ້ຈະເລີນໃນໜ້າທີ່ການງານເນາະ ຂໍໃຫ້ອາຍຸໝັ້ນຂວັນຍືນເດີ ສາທຸ. ບໍ່ໄດ້ວ່າ ຂອບຄຸນ ຂອບຄຸນທາງແມ່ເລື່ອງແມ່ລັດທີ່ຝາກບົວມາໃຫ້ທາງນ້ອງສາກະ ຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ເດີນທາງໄປໃສມາໃສກະ ຂໍໃຫ້ແມ່ປອດໄພ ໃຫ້ຈະເລີນໃນໜ້າທີ່ການງານເດີ ສາທຸ ສາທຸເນາະ. ກັບເດີບັດນີ້ເດີ. ໂດຍ ໂດຍ ມື້ໜ້າມື້ໃນຈັ່ງຊິມາເບິ່ງຜັກວ່າງາມສ່ຳໃດເນາະ. ໂດຍ ເດ້ ຜັກປູກຫັ້ນແຫຼະຫະ. ເອົາໄປໃສ່ຝຸ່ນເລີຍ. ໂດຍ ໃສ່ແລ້ວ ແຕ່ວ່າມັນ ມາມື້ໃດຫະແມ່ເຖົ້າ? ວານ ວານນີ້. ໂອ້ ແລ້ວລະບໍ່ຕູບນະ? ດຽວແມ່ກໍບໍ່ໄດ້ໄປມຸງ. ໂດຍ ໂດຍ. ເອົາເພິ່ນໃຫ້ນະ. ເອົາກັບປະເດີບັດນີ້ເດີ ກັບປະກ່ອນເດີ ຈັ່ງໃດກັນເດີ. ໂດຍ ດຽວມື້ໜ້າມື້ໃນຈັ່ງຊິເຂົ້າມາໃໝ່ເນາະ. ໂດຍ ເອົາ ຈັ່ງໃດຂອບບຸນຂອບຄຸນແມ່ລັດແມ່ເລື່ອງເດີເນາະ ເພິ່ນກໍຝາກມາໃຫ້ແມ່ຕູ້ຄຳແດ່ ແລ້ວກໍນ້ອງລາຕີນຳ ພີ່ນ້ອງເອີຍ. ຫາກບໍ່ມີເວລາມາໃຫ້ທາງນ້ອງທົງ ມາມື້ນີ້ກໍເລີຍຊິເອົາມາໃຫ້ເພິ່ນເລີຍເນາະ. ຂອບບຸນຂອບຄຸນແມ່ຫຼາຍໆ ແມ່ລັດແມ່ເລື່ອງເນາະ ໃຫ້ເຈົ້າຢູ່ດີມີແຮງເດີແມ່ເອີຍ ໂຊກໝານລ່ຳລວຍ ພົບພໍ້ແຕ່ສິ່ງດີໆ. ແຕ່ວ່າເພິ່ນກໍຍັງມີນ້ຳໃຈຢາກຊ່ອຍ ພີ່ນ້ອງເອີຍ ວ່າເຫັນຫົດຜັກຍາມໃດກໍມີແຕ່ວ່າເອົາບົວຫົດ ເອົາໄດຫົດ ພີ່ນ້ອງເອີຍ. ເປີດໄດແລ້ວກໍໃສ່ທໍ່ຫົດ ແລ້ວມັນກະ ຜັກມັນກໍຊິຕາຍ ພີ່ນ້ອງເອີຍ ເພາະວ່າມັນແຮງໂພດເນາະ ຄວາມດັນຂອງນ້ຳ. ບັດນີ້ຫັ້ນແນະນຳເພິ່ນ ແລ້ວກໍແນະນຳເພິ່ນປູກຜັກນຳ ພີ່ນ້ອງເອີຍ. ແລ້ວທາງເອື້ອຍແຫຼມຫັ້ນແຫຼະເນາະ ແນະນຳບອກເພິ່ນໃຫ້ປູກຜັກ ຄັນບໍ່ບອກກໍລາວກໍບໍ່ທັນເປັນ ພີ່ນ້ອງເອີຍ. ໂດຍ ໄປ ພົບພໍ້ຄລິບໜ້າ ພີ່ນ້ອງເອີຍ. ສຳລັບມື້ນີ້ໄປແລ້ວເນາະ ສະບາຍດີ.